ພີ່ນ້ອງມາເບິ່ງນີ້ ອີຫຍັງນ້ອງອອນ? ມັນຢຽບຖືກຄອນ. ເບິ່ງພີ່ນ້ອງ ອ້າວ ພາຍໄປພາຍມາພີ່ນ້ອງ ເບິ່ງ ເບິ່ງ ບໍ່ແມ່ນຕັດຕໍ່ເດ້ນີ້. ເຮີ້ຍ ເປັນຟອງຂຶ້ນມາທຸກຄົນ. ທຸກຄົນ ມື້ນີ້ກະຊິມາຖາມນ້ອງອອນເນາະ ເລື່ອງທີ່ພາຍເຮືອມື້ນັ້ນນະ ເຈົ້າຄິດວ່າເປັນແມ່ນຫຍັງ ເປັນຫຍັງ ລະຫວ່າງປາ ຫຼືວ່າສິ່ງສັກສິດທີ່ແນມບໍ່ເຫັນ ພະຍານາກ ຫຼືວ່າແຂ້ ຫຼືວ່າອີ່ຫຍັງ ຕາມເຈົ້າຄິດວ່າຫັ້ນນະ? ຄິດວ່າກໍຄືຊິແມ່ນສິ່ງສັກສິດ ຫຼືວ່າພະຍານາກນີ້ແຫຼະ. ເພາະວ່ານ້ຳເຊນີ້ມັນມີເລື່ອງເລົ່າ ມັນແຕ່ໃດມານະ. ແມ່ນ. ເຈົ້າກໍຢ້ານຢູ່ບໍ່ມື້ນັ້ນ? ມື້ນັ້ນພາຍເຮືອດີໆເນາະ ພາຍເຮືອດີໆ ພາດໄປເຫັນທຸກຄົນ. ກໍຢ້ານຢູ່ໜ້ອຍໜຶ່ງ. ແບບວ່າ ນັບແຕ່ເຈົ້າເກີດມາຮອດໃຫຍ່ ກະເຄີຍເຫັນແບບນັ້ນບໍ່? ກະເຄີຍເຫັນຢູ່ບໍ່ ຫຼືວ່າເປັນຄັ້ງແລກທີ່ໄດ້ເຫັນມື້ນັ້ນນະ? ເຄີຍເຫັນຢູ່ເນາະ ແບບວ່າຄັນ ແບບວ່າທຸກໆປີຂອງປີໃໝ່ແມ່ນ ເຂົາເຈົ້າຊິມີການເຮັດໃຫ້ຄົນອີ່ຫຍັງເຫັນຫັ້ນນະ ບໍ່ຜູ້ໃດກໍຜູ້ໜຶ່ງໃນບ້ານເຫັນ. ມັນເປັນຕຳນານຂອງມັນແຕ່ໃດມາ. ທຸກໆປີຕ້ອງມີແບບວ່າລ້ຽງເນາະ ກ່ອນຊິຮອດປີໃໝ່ ແບບວ່າຄືພະອີ່ຫຍັງ ສາມະເນນອີ່ຫຍັງ ຝັ່ງໄທຮ້ອງ ຄືຢູ່ຝັ່ງລາວ ບ້ານນ້ອງອອກກໍຮ້ອງຍາປູ່ຫຍັງ ເພິ່ນຕ້ອງໄດ້ລົງໄປເຊີນພະຍານາກຂຶ້ນມາຫັ້ນນະ. ອໍ ມີພິທີເຊີນເພິ່ນຂຶ້ນມາ ແບບວ່າມາຮ່ວມອີ່ຫຍັງແຫຼະ ນ້ອງກໍບໍ່ເຂົ້າໃຈເນາະ. ສະແດງວ່າເຫັນ ສະແດງວ່າເຫັນມື້ນັ້ນມີບຸນແຫຼະເນາະ. ແມ່ນ ມື້ກ່ອນມື້ເອົາພະລົງ ເພິ່ນຕ້ອງໄປເຮັດພິທີເນາະ ຍາປູ່ຢູ່ວັດຫັ້ນເນາະ ເຊີນເອົາພະຍານາກຂຶ້ນມາ ແບບວ່າມາຫຼິ້ນປີໃໝ່ອີ່ຫຍັງມາແລ້ວ ສົມມຸດວ່າເຮົາເອົາພະຂຶ້ນ ເຮົາກໍອັນເຊີນເພິ່ນລົງອີກເນາະ. ເພາະວ່າບ້ານມັນຢູ່ແຄມນ້ຳ ມັນຕ້ອງມີພິທີລີຕອງຢູ່ແລ້ວນະ. ແມ່ນ ຕິດກັບແມ່ນ້ຳເຊໂດນທຸກຄົນ. ແມ່ນ ຄັນເຮົາບໍ່ເຮັດ ມັນກໍມີອັນເປັນໄປເນາະ. ແຕ່ກີ້ຫັ້ນ ຄືວ່າແຕ່ຄາວຍັງນ້ອຍເນາະ ແບບວ່າຄົນເຮົາບໍ່ຮູ້ເນາະ ແບບເພິ່ນມີນະ ເຮົາຮູ້ວ່າແຕ່ວ່າປາໃຫຍ່ ປາໃຫຍ່ເນາະ ທຸກໆປີເພິ່ນຕ້ອງເອົາຄົນນະ ຕ້ອງມີຄົນເສຍຊີວິດຢູ່ໃນຫັ້ນເນາະ. ອໍ ຄົນໃນບ້ານ ຕັ້ງແຕ່ນ້ອງອອນເກີດມາແຕ່ໃຫຍ່ ເສຍປະມານຫ້າຄົນ ຈົມນ້ຳເສຍຊີວິດເນາະ ຢູ່ບ້ານ. ຫຼັງຈາກທີ່ເຮົາ ແບບວ່າຄູບາຫຍັງເພິ່ນເຮັດພິທີນັ້ນ ກໍບໍ່ຄ່ອຍມີມາເລີຍນະ. ອໍ ແຕ່ຄາວ 10 ປີທາງຫຼັງເນາະ ແຕ່ຄາວນ້ອງອອນໃຫຍ່ມານະ ກໍມີເສຍຜູ້ໜຶ່ງເດັກນ້ອຍເນາະ ປະມານ 5 ປີທີ່ແລ້ວພຸ້ນນະ ເສຍ ເພິ່ນຕົກນ້ຳ ແລ້ວກໍຫາບໍ່ເຫັນເນາະ ປະມານສາມສີ່ຄືນຈັ່ງໄດ້ເຫັນຂຶ້ນມາເນາະ. ເດັກນ້ອຍໄປຫຼິ້ນນ້ຳ ແລ້ວກໍຈົມນ້ຳໄປເລີຍອີ່ຫຍັງ. ບາງຄົນ ຄົນໃນໝູ່ບ້ານກໍຄິດວ່າເປັນພະຍານາກເລີຍເນາະ. ແມ່ນ ເຂົາເຈົ້າຮູ້ຢູ່ແລ້ວເນາະ. ເພາະວ່າມັນເປັນ ມັນມີ ແບບວ່າມັນມີຕຳນານມັນແຕ່ໃດມາເນາະ ຢູ່ບ້ານມັນຕ້ອງມີເນາະ. ແມ່ນ ເພາະວ່າເປັນແມ່ນ້ຳເຊພີ່ນ້ອງ ໄຫຼລົງທາງແມ່ນ້ຳຂອງເນາະ. ແມ່ນ້ຳເຊກະມັນເປັນ ຄືວ່າຄລິບນີ້ ເບົາເລ່ເອົາລົງຕິກຕັອກນະ ມັນໄປດັງຢູ່ໃນຕິກຕັອກເນາະ. ບາງຄົນກໍວ່າປາຜາ ປາຜາໃຫຍ່ ມີບໍ່ແຖວບ້ານເຈົ້າ ກໍເຄີຍມີບໍ່ປາຜາໃຫຍ່? ມີນະ ປາຜາໃຫຍ່ກໍມີ. ປາຜາ ບາງຄົນກໍວ່າອີສັງ ແຂ້ ບາງຄົນກໍວ່າແກັດທຳມະຊາດ. ແຕ່ວ່າມັນບໍ່ແມ່ນດອກເນາະ ເພາະວ່າມັນເປັນຟອງແລ້ວມັນກໍຍາວເມືອຫຼັງ ຍາວ. ແຂ້ຫັ້ນບໍ່ເຄີຍເນາະ ບໍ່ເຄີຍເຫັນ ບ້ານບໍ່ເຄີຍເຫັນ. ຄັນພະຍານາກຫຍັງເຂົາເຈົ້າເຄີຍເຫັນເພິ່ນຂຶ້ນ ມັກຂຶ້ນໃກ້ປີໃໝ່ຊີ້ນະ ເພິ່ນມັກຂຶ້ນໃກ້ປີໃໝ່ ໃກ້ສົງການ. ຂຶ້ນມາຫຼິ້ນເນາະ ມາຫຼິ້ນ ຫຼືວ່າຈັ່ງໃດກໍບໍ່ຮູ້. ໂອ້ ເລື່ອງມີນີ້ມີແທ້ເນາະ. ມີແທ້ເນາະ. ແມ່ນ ອັນແລ້ວວ່າ ເບົາເລ່ພັດມື້ນັ້ນພັດຖືກເອົານິ້ວນີ້ ນິ້ວນະ ນິ້ວນີ້ນະພີ່ນ້ອງ ໄປຊີ້ໃສ່ ເຂົາເຈົ້າວ່າ ເຫັນ FC ໄປຄອມເມັນໃນຕິກຕັອກ ເຂົາວ່າມັນສວຍແມ່ນບໍ່? ເຮົາບໍ່ເຄີຍເອົານິ້ວນີ້ຊີ້ເນາະ ຊີ້ນີ້ຊີ້ນັ້ນ. ປົກກະຕິເບົາເລ່ເຄີຍເອົານິ້ວນີ້ຊີ້ເນາະ ບໍ່ໄດ້ໃສ່ນິ້ວນີ້ເນາະ ກໍບໍ່ຮູ້ເນາະ. ບາງຄົນວ່າບໍ່ເຄີຍ ເອົານິ້ວກາງໄປຊີ້ ຊີ້ຊັ້ນ ເພາະວ່າມັນບໍ່ດີຫັ້ນນະ. ອັນນີ້ ກໍບໍ່ຮູ້ຄືກັນ. ແມ່ນ ຄວາມເຊື່ອສ່ວນບຸກຄົນຫັ້ນນະ. ແມ່ນ. ແຕ່ວ່າພະຍານາກນີ້ມີແທ້ເນາະ. ແມ່ນ ມີແທ້ ມີແທ້ ແລ້ວກໍເປັນເລື່ອງເລົ່າ ມີແຕ່ໃດມາ ແຕ່ປູ່ແຕ່ປູ່ເນາະ. ມີດົນນານມາແລ້ວ ແລ້ວກໍມີຄົນເສຍຊີວິດກໍຫຼາຍ ຄົນຕົກນ້ຳແລ້ວກໍເສຍຊີວິດຢູ່ບ້ານ. ມີມາຕະຫຼອດເນາະ. ແມ່ນແຫຼະທຸກຄົນ. ແບບວ່າ ຄືແບບວ່ານ້ຳຂຶ້ນແຮງເນາະ ຄືຍາມຝົນນີ້ເນາະ ເຂົາເຈົ້າກໍເຫັນເນາະ ແບບວ່າເຂົາເຈົ້າແບບວ່າເຫັນເປັນແບບວ່າ ເປັນລອຍ ເປັນວົງ ເປັນວົງອີ່ຫຍັງຫັ້ນນະ ກໍເຫັນແບບມີມາຫັ້ນນະ. ຢູ່ບ້ານເຂົາເຈົ້າເຫັນຫຼາຍເນາະ ເປັນຜູ້ໃຫຍ່ເຂົາມັກລົງໄປຫາເຍືອງປາອີ່ຫຍັງກາງຄືນ ເຂົາເຈົ້າກໍເຫັນ ແຕ່ວ່າເຫັນ ແຕ່ວ່າເພິ່ນກໍບໍ່ໄດ້ເຄີຍເຮັດຫຍັງໃຫ້ດອກ ແບບວ່າ ຄັນເຮົາແບບວ່າເຮັດຖືກຕ້ອງອີ່ຫຍັງກໍບໍ່ໄດ້ເຮັດຫຍັງເນາະ ແຕ່ວ່າເພິ່ນກໍເຄີຍເຮັດໃຫ້ເຫັນມາຕະຫຼອດຫັ້ນນະ ແບບວ່າເຮັດໃຫ້ເຮົາຮູ້ວ່າເພິ່ນມີຈິງຫັ້ນນະ ກໍສຳຜັດໄດ້ຫັ້ນນະ. ແຕ່ວ່າກໍມີພໍ່ເຖົ້າລາວເສຍແລ້ວ ລາວກໍເຫັນ ລາວໄປເຍືອງກົບເຍືອງຂຽດຕາມແຄມທ່ານ້ຳອີ່ຫຍັງ ເພາະວ່າຍາມແລ້ງເນາະ ຄັນເປັນຍາມແລ້ງບ້ານເຮົາຈະລົງຫາກິນຕາມແຄມທ່ານ້ຳເນາະ ຄັນຍາມຝົນນີ້ບ້ານເຮົາຈະແບບວ່າ ກໍລົງຄືກັນ ໃສ່ດີໃສ່ຈັນເນາະ ຍາມແລ້ງເຂົາເຈົ້າກໍຊິໃສ່ຜຽກໃສ່ມອງເນາະ ມັນກໍເປັນຕາມລະດູການຂອງມັນ. ແລ້ວບ້ານແຄມນ້ຳເຮົາກໍຕ້ອງຫາກິນຕາມນ້ຳເຊ ຫຼືວ່ານ້ຳຫ້ວຍນ້ຳໜອງອີ່ຫຍັງເນາະ ມັນຕ້ອງມີມາເນາະ ເລື່ອງແບບນີ້ມັນເປັນຄູ່ກັນກັບທຳມະຊາດເນາະ. ແລ້ວບ້ານເຮົາສ່ວນຫຼາຍເຂົາເຈົ້າກໍເຫັນເນາະ ຜູ້ເຖົ້າແກ່ ເຖົ້າແກ່ອີ່ຫຍັງປະມານນັ້ນຫັ້ນນະ ແລ້ວເຂົາເຫັນມາແບບວ່າ ບາງຄົນກໍຈົນເຫັນຮອດຂີ້ອີ່ຫຍັງມັນ ຫຼືວ່າ ເຫັນຮອນເນາະ. ແມ່ນ ເຫັນຮອນ ເຫັນຮອນ ເຫັນຂີ້ມັນ ບາງຄົນກໍເກັບເກັດມັນໄດ້ກໍມີເນາະ. ອໍ ເກັດເພິ່ນໄດ້ກໍມີ ແບບວ່າໃຫຍ່ສ່ຳຝ່າມືພຸ້ນເນາະ ເກັດນະ. ໂອ້ ເຂົາເຈົ້າເກັບໄດ້. ກໍທາງບ້ານນີ້ເຄີຍມີບໍ່ແບບບຸນ ເຄີຍເຫັນບໍ່ແບບວ່າບັ້ງໄຟພະຍານາກນະ ບໍ່ມີບໍ່ແບບນັ້ນ? ບໍ່ ບໍ່ເຄີຍຂຶ້ນເລີຍບັ້ງໄຟພະຍານາກທາງບ້ານ ບໍ່ເຄີຍເຫັນເນາະ. ແຕ່ວ່າຄັນແມ່ນເຫັນແບບວ່ານ້ຳພົດ ນ້ຳແກ່ງ ນ້ຳວຽນຈັ່ງຊັ້ນ ເຫັນຂີ້ ເຫັນຮອນມັນ ເຫັນເຂົາເຈົ້າເຫັນແນວນັ້ນ. ແລ້ວສົມມຸດວ່າເຂົາເຈົ້າລົງໄປຫາກິນແລ້ວຢຽບຕາມລຳໂຕແບບວ່າຍາວໄປເລີຍ ກໍເຂົາເຈົ້າກໍເຄີຍເຫັນ ແຕ່ວ່າຮູ້ສຶກໄດ້ວ່າມັນບໍ່ແມ່ນຄອນ ມັນຕ້ອງແມ່ນເພິ່ນແທ້ໆ ແນວນັ້ນເຂົາເຈົ້າເຫັນ. ແບບມີວ່າຄົນໃນບ້ານວ່າເຂົາເຈົ້າລົງໄປເນາະ ກາງຄືນເນາະ ແລ້ວເພິ່ນລົງໄປແລ້ວເພິ່ນກໍຢຽບໄຕ່ຕາມຫຼັງເດີ ເຂົາເຈົ້າຄິດວ່າຄອນ ພັດຄວາມເປັນຈິງແລ້ວມັນບໍ່ແມ່ນເນາະ ແຕ່ມັນຕີງໄລ່ ຄອນຕີງໄລ່ ເຂົາເລົ່າວ່າ ເຂົາວ່າຕ້ອງແມ່ນພະຍານາກໂລດແນວນັ້ນ ເຂົາວ່າ. ອໍ ແຕ່ວ່າເຫັນແບບເປັນຕົນເປັນໂຕຂຶ້ນມາໂຊນີ້ ບໍ່ເຫັນ ບໍ່ສູ່ເຫັນເນາະ ກໍແມ່ນແຫຼະ ເພາະວ່າອັນນີ້ເປັນສິ່ງທີ່ ລີ້ລັບທຸກຄົນ. ແມ່ນ. ແລ້ວກໍເຊື່ອສ່ວນບຸກຄົນເນາະ ບາງຄົນກໍບໍ່ເຊື່ອ ບາງຄົນກໍເຊື່ອ. ແມ່ນ. ຄືມື້ນັ້ນພາຍເຮືອກໍບໍ່ເຄີຍເຫັນຈັກເທື່ອແບບນັ້ນ ເປັນຟອງ ຟອງແລ້ວກໍຍາວໄປເລີຍທຸກຄົນ. ດຽວມີເວລາຊິລອງໄປທ້າພິສູດເບິ່ງອີກ ແຕ່ວ່າບໍ່ແມ່ນລົບຫຼູ່ເນາະ ລອງເບິ່ງວ່າຈຸດໃດ ບາງທີວ່າມີບຸນອີກເຫັນອີກ ຄືຊິບໍ່ໄດ້ເຫັນດອກ ແຕ່ນ້ອຍພຸ້ນຮອດໃຫຍ່ຍັງບໍ່ເຄີຍເຫັນຈັກເທື່ອ ກຳລັງເຫັນມື້ນັ້ນ ຈົນຢ້ານ. ເຈົ້າກໍຮູ້ສຶກຢ້ານຢູ່ບໍ່ ຫຼືວ່າທຳມະດາ? ກໍທຳມະດາ ເຮົາເຄີຍເຫັນຫັ້ນ ກໍຢ້ານ ບໍ່ເລື່ອງຢ້ານກໍຢ້ານ. ເຈົ້າກໍເຄີຍເຫັນບໍ່ ແບບວ່າສ່ວນຕົວ ແບບວ່າເຄີຍເຫັນແບບແນວນັ້ນແຕ່ກີ້ ຫຼືວ່າບໍ່ທັນເຄີຍເຫັນປານໃດ? ເຄີຍເນາະ ແຕ່ວ່າແຕ່ກີ້ເນາະ ແນວເຂົ້າໂຮງຮຽນຕ້ອງພາຍເຮືອຂ້າມໄປພາກນັ້ນ ແຕ່ກີ້ລອຍນ້ຳກາງນະ ລອຍຂ້າມໄປຂ້າມມາ ກໍບໍ່ໄດ້ເປັນອີ່ຫຍັງດອກ. ເຮົາໄປເຂົ້າໂຮງຮຽນກໍບໍ່ເຄີຍມີໃຜແບບເສຍຊີວິດຫຍັງ ເຮືອລົ້ມເຮືອຫຍັງກໍບໍ່ເຄີຍມີ ເຮືອລົ້ມກໍປອດໄພເບິດເນາະ. ສ່ວນຫຼາຍແມ່ນເປັນຄົນທາງອື່ນ ມັກແບບວ່າມັນເຮືອລົ້ມແລ້ວເສຍນະ ບ້ານແບບວ່າ ຊື່ວ່າທາງບ້ານໃຕ້ເຮົາບໍ່ມີ ເປັນທາງບ້ານເໜືອ ສະກະບ້ານດຽວກັນນັ້ນນະ ທາງອື່ນ ຊື່ວ່າເປັນເດັກນ້ອຍ ສ່ວນຫຼາຍມັນເສຍ ເພາະວ່າເດັກນ້ອຍມັນລອຍນ້ຳບໍ່ຄ່ອຍເກັ່ງ ແຕ່ວ່າເຂົາເຈົ້າກໍລົງ. ເລື່ອງຄວາມຄິດສ່ວນຕົວນີ້ ຄິດວ່າມີເນາະ? ມີນະ ມີແທ້ແນ່ນອນ. ແມ່ນ ບ່າວລີກໍຄິດວ່າມີທຸກຄົນເນາະ ເພາະວ່າ ຫັ້ນແຫຼະວ່າບາງຄົນວ່າປາຜາ ປາຜາບໍ່ໄດ້ແຮງສ່ຳນັ້ນດອກເນາະ. ອັນນີ້ເປັນຟອງ ແລ້ວກະມັນຍາວທຸກຄົນ ມັນຈະຍາວເມືອຫຼັງປະມານ 20 ແມັດນີ້ແຫຼະ ເປັນຟອງໄປເລີຍ ລັກສະນະອອກຈາກຝັ່ງ ແລ້ວກະເຂົ້າໄປກາງແມ່ນ້ຳເຊຫັ້ນນະ ຊື່ເຮືອເລີຍໄດ໋ມື້ນະ ຄະແນນແຕ່ເພິ່ນພາຍຖອຍອອກມາຄືນ. ເຈົ້າກ້າບໍ່ອາບນ້ຳເຊບັດນີ້ ເຫັນແນວນັ້ນ? ກ້າເນາະ ພວກເຮົາກໍອາບຕະຫຼອດ ແຕ່ນ້ອຍເທົ່າໃຫຍ່ເນາະ. ຍັງກ້າອາບຄືເກົ່າເນາະ? ແມ່ນ. ແມ່ນແຫຼະ ເຄີຍອາບກະຍັງອາບຄືເກົ່າທຸກຄົນ ຖ້າເຮົາບໍ່ໄປລົບຫຼູ່ກະຄືຊິບໍ່ເປັນຫຍັງເນາະ. ແມ່ນ. ເຮົາກະເຊື່ອຖື ເຮົາບໍ່ລົບຫຼູ່ ບໍ່ໄປເຮັດແນວບໍ່ດີບໍ່ງາມຫັ້ນນະ. ແຕ່ວ່າມີຈິງນີ້ ມື້ນັ້ນເຫັນ ໂອ້ ເປັນຕາຢ້ານເດ້ ເປັນວົງບັກໃຫຍ່ໆ. ຖ້າປາມັນຄືຊິບໍ່ເຮັດແບບນັ້ນດອກ ຕາມເບິ່ງ. ປາມັນກະຊິມີຟອງຢູ່ ຫາກບໍ່ຫຼາຍຂະໜາດນັ້ນເນາະ. ປາມັນກະບໍ່ມີແຮງເຮັດຟອງຍາວຂະໜາດນັ້ນ. ແມ່ນ ອັນນີ້ຟອງກວ້າງ ຟອງໃນຄວາມກວ້າງນີ້ປະມານ 5 ແມັດທຸກຄົນ ເປັນວົງມົນ ແລ້ວກະຍາວເມືອຫຼັງປະມານ 20 ແມັດນີ້ແຫຼະ. ບ່າວເລກະຖ່າຍແບບບໍ່ດົນປານໃດ ເພາະວ່າເຮົາກະຢ້ານ ຟ້າວຂຶ້ນຝັ່ງ ແລ້ວກະຟ້າວເມືອ ມືດແດ່ມື້ນັ້ນເນາະ. ແມ່ນ. 6 ໂມງເດ້ 6 ໂມງແລງ ຢ້ານທຸກຄົນ. ອັນນີ້ກະມາຖາມນ້ອງອອນເນາະ ນ້ຳເຊບ້ານເພິ່ນວ່າມີແທ້ຫຼືບໍ່ຫັ້ນນະ ສິ່ງສັກສິດພະຍານາກ. ອັນນີ້ກະຄວາມເຊື່ອ ເຄີຍເຫັນແຕ່ໃນຂ່າວທາງຝັ່ງໄທເພິ່ນ ທາງແມ່ນ້ຳໂຂງມີບຸນບັ້ງໄຟ ແລ້ວເຂົາເຈົ້າໄປເບິ່ງພະຍານາກແນວນີ້ແນວນັ້ນເນາະ. ເຄີຍແຕ່ເຫັນແບບນັ້ນ ບໍ່ທັນພໍ້ຕົວຈິງ ບັດມາພໍ້ ໂອ້ ຂົນຫົວລຸກ ຫຼືວ່າເພິ່ນໃຫ້ໂຊກໃຫ້ລາບບໍ່? ເພິ່ນກໍໃຫ້ໂຊກໃຫ້ລາບ ເນາະ ບາງທີເພິ່ນກໍມາໃຫ້ໂຊກ ຫຼືວ່າໃຫ້ເຫັນເນາະ ເພາະວ່າຫັ້ນມັນກໍເປັນຊ່ວງປີໃໝ່ຫັ້ນນະ ຄືຊິແມ່ນຄືເພິ່ນວ່າແຫຼະ ຄືນ້ອງອອນເພິ່ນວ່າຊ່ວງປີໃໝ່ຈະມັກປາກົດໂຕໃຫ້ເຫັນ ແຕ່ວ່າເປັນແບບຈະບໍ່ໄດ້ເຫັນເປັນໂຕເນາະ ເຫັນເປັນຟອງເປັນອີ່ຫຍັງໄປ. ເອົ້າ ທຸກຄົນ ກະໄດ້ຈົບຄລິບໄວ້ເດີ ມາຖາມເປັນຄວາມຮູ້ເນາະ ທາງບ້ານເພິ່ນ. ແມ່ນ ຄັນໃຜຊິມາກະລະວັງໂຕດີໆເນາະ. ຢ້ານເນາະ ເພາະວ່ານີ້ມີອາຖັນ. ແມ່ນ ມີສິ່ງລຶກລັບຢູ່. ແມ່ນ. ກໍມີແບບ ຄືເຫັນບ່າວເລ່ລົງຄລິບຫັ້ນແຫຼະທຸກຄົນ ມັນຈະໄປດັງຢູ່ໃນຕິກຕັອກເນາະ ເຂົາມາດຣາມາກັນຫຼາຍ ບາງຄົນກໍວ່າ ໂອ້ ຍ້ອນຈຸດລະເບີດ ບາງຄົນກໍວ່າຍ້ອນຫາປາ ບາງຄົນກໍວ່າຄົນງົມແຫ ຕຶກແຫແລ້ວງົມມັນຈະເປັນຟອງ ແຕ່ວ່າຄັນຄົນຕຶກແຫມັນກໍຈະເປັນຟອງບ່ອນດຽວເນາະ ອັນນີ້ເປັນຟອງແລ້ວກໍຍາວເມືອຫຼັງພີ້ເນາະ. ແມ່ນ. ບໍ່ວ່າຕິຄົນຕຶກແຫຊິໄປລອຍນ້ຳເກັ່ງປານນັ້ນຫັ້ນນະ ຊິໄປມຸດນ້ຳເລິກ. ແມ່ນ ກໍຫຼາຍສິ່ງຫຼາຍຢ່າງເນາະ ເຂົາເຈົ້າມາ ນ້ຳຢູ່ຫັ້ນປະມານເປັນ 100 ແມັດພຸ້ນວ່າຊັ້ນ. ແມ່ນ ຄວາມກວ້າງປະມານ 100 ແມັດພຸ້ນແຫຼະພີ່ນ້ອງ ນ້ຳເຊ. ຄວາມເລິກ. ແມ່ນ ກວ້າງເລີຍ ປະມານ 100 ແມັດ ຫຼື 80 ພຸ້ນແຫຼະ. ແມ່ນ. ອ່ະ ຖາມເປັນຄວາມຮູ້ໄວ້ ພົບກັນຄລິບໜ້າເດີ. ສຳລັບຄລິບນີ້ສະບາຍດີ ບາຍບາຍ. ສະບາຍດີ ບາຍບາຍ. ບາຍ ທຸກຄົນ ຝາກຕິດຕາມຮັບຊົມຄືເກົ່ານີ້ ມາຖາມເນາະ ເປັນຄວາມຮູ້ເລື່ອງ ລີ້ລັບທາງບ້ານເພິ່ນ ແມ່ນ້ຳເຊໂດນ.